ເວົ້າເລື່ອງວ່າແມ່ຍິງຢູ່ໃນຂົງເຂດທີ່ທຸກຍາກ ຫຼື ເຂດຫ່າງໄກສອກຫຼີກ, ແນ່ນອນວ່າພື້ນຖານໂຄງລ່າງຕ່າງໆ ແມ່ນບໍ່ທັນເຂົ້າຮອດເຂົາເຈົ້າ. ສະນັ້ນແຫຼະ ເປັນການຍາກທີ່ສຸດທີ່ຈະໄປດຶງດູດໃຫ້ເຂົາເຈົ້າເຮັດອັນໃດອັນໜຶ່ງ ຫຼືວ່າລົງທຶນອັນໃດອັນໜຶ່ງໃຫ້ເຂົາເຈົ້າ. ສະນັ້ນ ເມື່ອເຮົາເຫັນຄວາມທຸກຍາກຂອງເຂົາເຈົ້າຄືແນວນັ້ນ, ພວກເຮົາໄດ້ມີໂຄງການການເປັນຜູ້ປະກອບການ ແລະ ການຈ້າງງານສຳລັບໄວໜຸ່ມ ແລະ ແມ່ຍິງຢູ່ສອງແຂວງ, ກໍຄືແຂວງຄຳມ່ວນ ແລະ ແຂວງອຸດົມໄຊ. ອຸດົມການຂອງ Action Education ກໍແມ່ນວ່າພວກເຮົາຢາກສະໜອງການເຂົ້າເຖິງການສຶກສາທີ່ມີຄຸນນະພາບໃຫ້ກັບເດັກນ້ອຍ. ພວກເຮົາເຫັນວ່າອະນາຄົດຂອງປະເທດຊາດ ມັນຈະຂຶ້ນກັບຄຸນນະພາບຂອງທຶນທາງດ້ານຊັບພະຍາກອນມະນຸດ ຫຼືວ່າພວກເຮົາເອີ້ນເປັນ Human Capital. ໜຶ່ງໃນສິ່ງທ້າທາຍນັ້ນກໍຄືການສ້າງເສດຖະກິດຂອງຄອບຄົວ, ໂດຍສະເພາະຢູ່ໃນເຂດຫ່າງໄກສອກຫຼີກ. ໃນເມື່ອເປັນແບບນັ້ນແລ້ວ ທາງພວກເຮົາກໍໄດ້ສ້າງໂຄງການນີ້ຂຶ້ນມາ. ໂຄງການ AE ພວກເຮົາເລີ່ມຈັດຕັ້ງປະຕິບັດແຕ່ 2022 ຫາປັດຈຸບັນນີ້ເນາະ, ກະຖືວ່າໄລຍະເວລາກະ 4 ປີເນາະ. ອັນທີໜຶ່ງ ພວກເຮົາຈະເວົ້າເລື່ອງການເສີມສ້າງທັກສະໃຫ້ແກ່ກຸ່ມໄວໜຸ່ມ ແລະ ແມ່ຍິງພາຍໃນຊຸມຊົນ. ອັນທີສອງ ແມ່ນສ້າງຄວາມອາດສາມາດໃນການເປັນຜູ້ປະກອບການໃຫ້ມີຄວາມເຂັ້ມແຂງ ແລ້ວກະເຂົ້າເຖິງແຫຼ່ງທຶນ ແລ້ວກະເຂົ້າຫາຕະຫຼາດໄດ້ເນາະ. ແລ້ວຄູ່ຮ່ວມງານພວກເຮົາກໍເຊັ່ນດຽວກັນເນາະ, ພວກເຮົາກໍມີຄູ່ຮ່ວມງານບໍ່ສະເພາະແຕ່ສະຫະພັນແມ່ຍິງແຂວງຂອງພວກເຮົາເນາະ, ພວກເຮົາກໍມີຄູ່ຮ່ວມງານຈາກ ຄຊ ກມດ ແລ້ວກໍມີທາງອົງການ Action Education ເນາະ ທີ່ເປັນຜູ້ສະໜັບສະໜູນຫຼັກ. ບ້ານຍໍກໍເປັນບ້ານໜຶ່ງທີ່ມີມູນເຊື້ອໃນການຕ່ຳຫູກທໍໄໝມາແຕ່ດຶກດຳບັນ, ແຕ່ວ່າໃນເມື່ອກ່ອນຫັ້ນ ການຕ່ຳຫູກຂອງແມ່ຍິງບ້ານຍໍກໍພໍພຽງແຕ່ເຮັດເປັນອາຊີບເລັກໆນ້ອຍໆເສີມເນາະ, ຕ່ຳສະເພາະຮັບໃຊ້ຄອບຄົວຂອງໃຜລາວ, ຍັງບໍ່ສາມາດເຮັດເປັນກຸ່ມ, ການຜະລິດກໍຍັງບໍ່ສາມາດສ້າງເປັນລາຍຮັບໃຫ້ກັບແມ່ຍິງໄດ້. ຕໍ່ມາແລ້ວກໍມີໂຄງການ Action Education ເຮົາເຂົ້າມາ, ກໍໄດ້ມາສ້າງຕັ້ງເປັນກຸ່ມ, ກໍໄດ້ມີການຝຶກອົບຮົມການຂຽນແຜນທຸລະກິດ, ການຕະຫຼາດຕ່າງໆ. ເຫັນວ່າເຂົາເຈົ້າດຳເນີນກິດຈະກຳຫັ້ນກໍໄດ້ດີຫຼາຍເນາະ, ສາມາດສ້າງລາຍຮັບໃຫ້ແກ່ແມ່ຍິງຫັ້ນ. ກ່ອນເຮົາຊິລົງເຮັດກິດຈະກຳ ແມ່ນພວກເຮົາກໍໄດ້ລົງປະເມີນກ່ອນເນາະ, ກໍເຫັນວ່າປະຊາຊົນຍັງບໍ່ຮູ້ຊະວ່າການເຮັດທຸລະກິດແມ່ນຫຍັງເນາະ, ກໍມີແຕ່ເຮັດຄ້າຂາຍຕາມປົກກະຕິ. ພາຍຫຼັງທີ່ໂຄງການພວກເຮົາລົງໄປຊຸກຍູ້ສົ່ງເສີມ ຫຼືວ່າຝຶກອົບຮົມໃນດ້ານທັກສະຕ່າງໆ, ກໍເຫັນວ່າເກີດການປ່ຽນແປງຫຼາຍເນາະ. ເຂົາເຈົ້າກໍຈະຮູ້ການຄິດໄລ່ວ່າການເຮັດທຸລະກິດມັນເລີ່ມຈາກອັນຫຍັງ, ແມ່ນການຄິດໄລ່ລາຍຮັບລາຍຈ່າຍຕ່າງໆເນາະ, ກໍເຮັດໃຫ້ເຂົາເຈົ້າມີການພັດທະນາ ບໍ່ວ່າຈະເປັນການຈົດລາຍຮັບລາຍຈ່າຍ, ການພັດທະນາທາງດ້ານສີມືແຮງງານ ແລ້ວກໍການຊອກຫາຕະຫຼາດຕ່າງໆເນາະ. ການທີ່ບັນລຸທີ່ໂດດເດັ່ນກໍຄືພວກເຮົາບັນລຸຕາມເປົ້າໝາຍທີ່ພວກເຮົາວາງໄວ້ ກໍຄືມີແມ່ຍິງ 1000 ຄົນຫັ້ນ ໄດ້ບັນລຸໃນການຝຶກອົບຮົມໃນການເປັນຜູ້ປະກອບການ. ສຳຄັນລະແມ່ນພວກເຮົາໄດ້ມີຄູ່ມືໃນການລົງໄປເຜີຍແຜ່ວຽກງານບົດບາດຍິງຊາຍ ແລະກະສິດທິຂອງເດັກເນາະ ຢູ່ໃນຊຸມຊົນ ແລະພວກເຮົາໄດ້ສ້າງໄດ້ TOT ກໍຄືເປັນຄູຝຶກໃນວຽກງານຂອງພວກເຮົານີ້ຢູ່ໃນຂັ້ນແຂວງ ແມ່ນເຂົາເຈົ້າເປັນຕົວແທນໃນການໄປເຜີຍແຜ່ວຽກງານຂອງຄວາມສະເໝີພາບຍິງຊາຍ ແລະກະສິດທິຂອງເດັກພ້ອມ. ໃນນາມພວກເຮົາເປັນຜູ້ປະສານງານຫຼັກຂອງໂຄງການເນາະ, ກໍຕ້ອງຂໍຂອບອົກຂອບໃຈມາທາງອົງການ AE ຫຼືວ່າອົງການ Action Education ຂອງພວກເຮົາເນາະ ທີ່ໃຫ້ການສະໜັບສະໜູນແກ່ພໍ່ແມ່ປະຊາຊົນພາຍໃນຊຸມຊົນຂອງພວກເຮົາເນາະ, ໃຫ້ເຂົາເຈົ້າໄດ້ມີພື້ນຖານ ຫຼືວ່າເພີ່ມທັກສະໃນການປັບປຸງຊີວິດການເປັນຢູ່ຂອງເຂົາເຈົ້າໃຫ້ດີຂຶ້ນ, ໂດຍສະເພາະແມ່ນຝຶກເລື່ອງທັກສະວິຊາຊີບຕ່າງໆຫັ້ນເນາະ. ຂໍຂອບອົກຂອບໃຈທາງໂຄງການທີ່ບໍ່ຖິ້ມບໍ່ປະຊາວບ້ານທີ່ບຸກບືນ ຜັນຂະຫຍາຍຕໍ່ໄປ ໄດ້ລາຍຮັບຫຼາຍໆຂຶ້ນ. ຂອບໃຈທາງໂຄງການເນາະ, ໂຄງການ Action ທີ່ວ່າມາຊ່ວຍເຫຼືອສະໜັບສະໜູນທາງດ້ານທຶນຮອນ ແລ້ວກະແບ່ງປັນຄວາມຮູ້ຫຼາຍດ້ານເນາະ. ແມ່ຍິງທີ່ເຂັ້ມແຂງສາມາດເພິ່ງພາຕົວເອງໄດ້. ແມ່ຍິງທີ່ເຂັ້ມແຂງກວ່າຜູ້ອື່ນສາມາດເພິ່ງພາໄດ້.